ມ້ຽນເລີຍ ສັງກະສີເກົ່າ ຜ້າບັດຫັ້ນແຫຼະ ມາມຸງກ່ອນເນາະ. ໂດຍ. ເອົາມາປົກໝ່ອງທີ່ວ່າຈະເຮັດໜ້າຫ້ອງຄົວໃຫ້ລາວຫັ້ນແຫຼະ ພີ່ນ້ອງເອີຍເນາະ. ຕໍ່ລົງໄປ ແຕ່ວ່າໃຫ້ລາວກໍຕ້ອງໄປຕັດໄມ້ເອງໄດ໋ ພີ່ນ້ອງເນາະ. ເຮົາຢາກໄປຕັດ. ອໍ ໂດຍ. Đâuเลยไปแล้ว ເອົາ ນີ້ແຫຼະ. ຄຶ້ມຟ້າຄຶ້ມຝົນຄືເກົ່າ ດີແຕ່ວ່າບໍ່ຕົກເນາະ ໄຄແດ່ຈັກໜ້ອຍ. ສາລາເຮັດຫຍັງເດ້ ສາລາບັດນີ້ ບໍ່ ມ້ຽນເລີຍ ສັງກະສີເກົ່າ. ເປື່ອຍເບິດແລ້ວເນາະ ສັງກະສີກະ. ໂອ້ ຄັນວ່າລຸ້ນມຸງກໍແບບໜັກເຕີບຢູ່ນະ ຄັນຊິເວົ້າກະ. ໂອ້ ເຮັດແນວໃດຊະ ເອົາໄວ້ເນາະ ຫາແນວເຕັງເອົາ ປະຕູ ມີຕູ້ ຈັກໜ້ອຍລົມພັດ. ຮະ? ຈັກໜ້ອຍລົມພັດມາລົດປິວໄດ໋ເນາະ. ເອົາ ອັນນີ້ສັງກະສີ ທາງແມ່ຕູ້ລາວນີ້ເນາະ. ເອົາ ທາງແມ່ນີ້ໄມ້ກ່ອນ. ນຶກວ່າເຂົ້າມາ ນຶກວ່າຊິບໍ່ພົບເຈີ ໄຄຢູ່ຊະພີ່ນ້ອງເອີຍເນາະ ເພາະວ່າສ່ວນຫຼາຍນີ້ຢ້ານວ່າໄປຫາໜໍ່ໄມ້ກ່ອນຫັ້ນນະ. ໂດຍ ໄປຫາ. ຍັງບໍ່ທັນໄດ້ໄປບໍ່ມື້ນີ້ນະ? ໂດຍ ໄປຕັດໄມ້. ກິນແລ້ວເຂົ້າກໍຢາກໄປຕັດໄມ້. ກໍ 8 ໂມງໜ້ອຍໆ ຕອນນີ້ເນາະ. ໂດຍ. ເອົາ ນີ້ແຫຼະ ຈັກໜ້ອຍຈັ່ງ ອັນນີ້ຈັ່ງວ່າກັນເນາະ ເຮັດໝ່ອງ ໂດຍ ໝ່ອງຄົວ ຫ້ອງຄົວເຈົ້າຫັ້ນແຫຼະເນາະ. ໂດຍ. ຄັນຊິເວົ້າກະ ຕັດໄມ້ມາກະ ລົງທຶນກໍບໍ່ຫຼາຍປານໃດຫຼອກ. ໂດຍ. ເນາະ ເອົາ ເບິ່ງກັນພີ່ນ້ອງເອີຍເນາະ. ຫັ້ນແຫຼະ ເປີດພາບມາກະຢືນຈ້ອງມອງເບິ່ງອັນນ່າ ສັງກະສີແມ່ຕູ້ຢູ່ ທັງອັນແມ່ນ້ອງແຊເນາະ. ໂດຍ. ອັນນີ້ເປັນສັງກະສີເກົ່າໝ່ອງຫ້ອງຄົວລາວ. ໂດຍ. ກີ້ແຕ່ກ່ອນນະ ລາວປຸກຫ້ອງຄົວຢູ່ນີ້ພີ່ນ້ອງ. ໂດຍ. ແຕ່ວ່າອັນນີ້ມັນເປັນທີ່ດິນຂອງຄົນອື່ນເດ້ ຂອງອັນອີ່ຫຍັງກໍ ຂອງພີ່ເຂີຍເຈົ້າບໍ່? ໂດຍ ພີ່ເຂີຍ. ບັດນີ້ລາວກະເຂົ້າໄປຈຸຢູ່ໃນພຸ້ນບັດນີ້ພີ່ນ້ອງ. ໂດຍ. ແຕ່ວ່າໄວ້ໃນນີ້ເນາະ. ໂດຍ. ເອົາກະ ແລະພີ່ນ້ອງ ຜູ້ຊຽງກໍຈັກຊິຊ່ອຍໄດ້ຈັ່ງໃດ ມີແຕ່ຜ້າບັດຫັ້ນແຫຼະ ມາມຸງກ່ອນເນາະ. ໂດຍ. ເອົາມາປົກໝ່ອງທີ່ວ່າຈະເຮັດໜ້າຫ້ອງຄົວໃຫ້ລາວຫັ້ນແຫຼະພີ່ນ້ອງເອີຍເນາະ. ຕໍ່ລົງໄປ ແຕ່ວ່າໃຫ້ລາວກໍຕ້ອງໄປຕັດໄມ້ເອງໄດ໋ພີ່ນ້ອງເນາະ. ໂດຍ. ລາວຈັ່ງມາເບິ່ງອັບເດດນຳກັນເນາະ. ໂດຍ. ເອົາ ຫັ້ນແຫຼະ ເອົາໄວ້ເນາະ. ໂດຍ. ປະມານ 6 ແມັດ ຄັນວ່າມັນໃຫຍ່ເຈົ້າກໍຕັດເອົາເດີ. ໂດຍ. ຕັດແລ້ວທີ່ເຫຼືອກໍເອົາໄວ້ປົກໝ່ອງຫຼັບໝ່ອງນອນອີກເນາະ. ໂດຍ. ເພາະວ່າບໍ່ຊຽງຊື້ມາເຜື່ອຢູ່ແລ້ວ. ໂດຍ. ເອົາເດີເນາະພີ່ນ້ອງເນາະ ສະບາຍດີ ສະບາຍດີເດີ ແລະສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ມື້ນີ້ຮູ້ສຶກວ່າສະພາບອາກາດນີ້ກໍໜ້າຈະດີກວ່າມື້ວານນີ້ຢູ່ເນາະ. ໂດຍ. ມື້ວານນີ້ຊ່ຳນີ້ນີ້ ປ້າ ເຮັດຫຍັງນີ້ແບບລຳບາກແຮງພີ່ນ້ອງ ຟ້າຝົນຕົກ ແລ້ວກະແບບຄືເຮົາເຫັນນຳກັນແຫຼະ ທາງໝູ່ບ້ານເນາະ. ໂດຍ. ໝູ່ບ້ານເຮົາແບບຊີ້ກະ ການຍ່າງໄປມາ ຂີ້ຕົມມັນເປະເປື້ອນພີ່ນ້ອງ ແລ້ວກະບວກກັບແບບ ໂອ້ ລະເບີດກະຫຼາຍຊ້ຳພີ່ນ້ອງເອີຍ ຄັນຊິເວົ້າກະ ໂອ້ ວ່າຊິຫາຊື້ລອງເທົ້າບຸດມາໃສ່ຢູ່ ແຕ່ວ່າຫາກບໍ່ໄດ້ຊື້ ໃສ່ແຕ່ອີແຕະພີ່ນ້ອງເອີຍ ມັນລ້າງງ່າຍແດ່ ກໍເລີຍເອົາແຕ່ອີແຕະເນາະ. ໄປ ດຽວເຮົາໄປເບິ່ງນຳກັນ ໝ່ອງທີ່ຈະ ລາວຊິເຮັດຫ້ອງຄົວແຫຼະພີ່ນ້ອງເອີຍ ເບິ່ງນຳກັນ. ອັນນີ້ບໍ່ຄ່ອຍລີບດອກ ອັນນ່າ ໃຫ້ລາວຄ່ອຍເຮັດຄ່ອຍອັນນີ້ໄປ. ກິນແລ້ວບໍ່ເຂົ້າ? ຍັງ. ທັນໄດ້ກິນຢູ່? ໂດຍ ຍັງ. ຍັງນ້ອງ. ຢູ່ເຮືອນບໍ່? ໂດຍ. ຍັງນ້ອງກິນກັບ ກໍໄປ ກັບຜົວ. ໂດຍ. ຜົວລາວຍັງບໍ່ທັນໄດ້ກັບ ອັນນ່າ ຄ້າຍບໍ່? ໂດຍ. ຍັງເຮັດວຽກເຮັດງານຢູ່ນີ້ຢູ່ເນາະ. ໂດຍ. ເຮັດວຽກ ໄດ້ເງິນໝົດຊື້ເຂົ້າກິນ. ນັ້ນແຫຼະ ເອົາອັນນີ້ແຫຼະມຸງກ່ອນເນາະ. ໂດຍ. ຄັນວ່າຊິເອົາສັງກະສີກໍ ຫຼືວ່າສັງກະສີເກົ່າຢູ່ໃສກໍມີແດ່? ບໍ່ມີຊ້ຳ. ມັນກໍບໍ່ມີເດ້ເນາະ. ໂດຍ. ຄັນຊິເວົ້າກໍ ແລະ ຜ້າບັດຫັ້ນແຫຼະ ເຮົາມຸງຂຶ້ນແລ້ວກໍຈັ່ງຫາຕະປອກຕະປູມາຕອກເລັກໆນ້ອຍໆເນາະ. ໂດຍ. ກໍປະກັບປະດາເອົາ. ໄປ ດຽວຍ່າງໄປເບິ່ງພຸ້ນກ່ອນ. ຄືກໍສະກັດ ໃຊ່ ຄືບໍ່ມີເກີບໃສ່ນີ້? ບໍ່ມີເກີບ. ອ້າວ ຈັ່ງເວົ້າແທ້. ອັນນີ້ເກີບໄປໃສນະ? ເກີບລູກເຮົາ. ຫື? ເກີບລູກເຮົາ. ເອົ້າ ເກີບເຈົ້າໄປໃສ? ບໍ່ມີເກີບ. ວ້າວ ມື້ນັ້ນຄືວ່າໃສ່ຫາບໜໍ່ໄມ້ໄປນັ້ນຢູ່? ຢືມເກີບນ້ອງ. ຢືມເກີບນ້ອງ? ໂດຍ. ຫາໃສ່ເກີບເດີເນາະ. ໂດຍ. ອ່ະ ນີ້ເດ້ ນີ້ນະ. ນີ້ກໍເຮັດບ່ອນນີ້. ເຮັດໝ່ອງໃດເນາະ? ນີ້ບ່ອນນີ້ ຫ້ອງຄົວນະ. ໂດຍ. ນີ້ກໍທາງເຂົ້າໄປຢູ່ໄຮ່ເດ້. ອໍ ຢູ່ນີ້ເປັນທາງບໍ່? ໂດຍ ທາງ ທາງຜ່ານລົງໄປເຮືອນທາງນ້ອງ ນ້ອງນ້ອຍເດ້. ນ້ອງນ້ອຍພຸ້ນເນາະ. ໂດຍ. ເຮັດທາງນີ້ ນີ້ລາຍທາງໄປຢູ່ພຸ້ນກໍໄດ້. ຢູ່ນີ້ບໍ່? ເຮັດຕໍ່ມານີ້ເນາະ. ໂດຍ. ຕໍ່ຕິດກັບເຮືອນໃຫຍ່ເລີຍ. ໂດຍ. ຕໍ່ຕິດກັບເຮືອນໃຫຍ່ເລີຍກະ ຈັ່ງໃດພີ່ນ້ອງ ເບິ່ງກ່ອນ ດຶງອອກມາກະປະມານ ຊ່ຳນີ້ແຫຼະ ເຮົາກັ້ນເດ້ ເຮົາກັ້ນໄມ້ນີ້ ມື້ວານນີ້ ກັ້ນໄມ້ນີ້ ແຕ່ ໃຊ້ປະມານ ວັດເບິ່ງຢູ່ຫະ. ໂດຍ ແຕ່ເຊົ້ານີ້ ກັ້ນແບບນີ້ນະ ເຮົາເຕັກຢູ່ນີ້. ອໍ ນີ້ເຈົ້າວັດເບິ່ງຕິ? ໂດຍ ສູງຊ່ຳນີ້ນະ. ເຮັດສູງໆແດ່ຈັກໜ້ອຍຫັ້ນແຫຼະເດີ. ໂດຍ. ໄປຕອກໃສ່ສົ້ນຕົວນັ້ນ ຕົວນັ້ນດຶງໄປພຸ້ນເນາະ. ໂດຍ. ຍ່າງເຂົ້າໄປໃນນີ້ໄປເດ້ແຫຼະ. ໂດຍ. ຄັນວ່ານັ້ນກະ ຄັນວ່າຫຼັງຄາມັນດີ ນ້ຳກະຊິບໍ່ທະລັກເຂົ້າໄປດອກ. ໂດຍ. ແມ່ນກະຊິໃຊ້ຢູ່ປະມານ ບໍ່ຮອດດອກ 10 ໂຕ. ບໍ່ຮອດນີ້ ເອົາຊ່ຳນີ້ກໍພໍ ຊ່ຳນີ້. ຕັດມາສູງເພື່ອແດ່ຈັກໜ້ອຍເນາະ. ໂດຍ. ມັນວ່າຕັດມາສັ້ນແລ້ວບັດຍາກອີກເດ້. ໂດຍ. ເອົາສູງໄວ້ ເພາະວ່າມາແລ້ວເຮົາສາມາດຕັດອອກ. ຊິເຮັດໄດ້ຢູ່ບໍ່? ບໍ່ໄດ້ ໃຫ້ອ້າຍເອີຍ. ອ້າຍຄືເກົ່າ. ໂດຍ. ດຽວຍັງຖາມເບິ່ງແຫຼະ ຄັນຄືເພິ່ນວ່າໃຫ້ເພິ່ນເຮັດເນາະ. ໂດຍ. ບໍ່ວ່າງກະຈັ່ງຄ່ອຍວ່າແຫຼະເນາະ. ອັນນີ້ກະ ໂດຍ ນັ້ນແຫຼະ ມັນກະໝ່ອງໄວ້ໝ່ອງຢູ່ໝ່ອງກິນຊຸມເຈົ້າ ມັນກະຊິງ່າຍ. ຄັນວ່າເຮັດທາງນັ້ນແຫຼະ ໝ່ອງທາງຜ່ານເຂົາເຈົ້າ. ໂດຍ. ທາງເຂົ້າໄປເດ້. ນີ້ກໍໄປທາງພຸ້ນກໍໄດ້. ລຳບາກແດ່ເນາະ. ໄດ້. ເປັນຈັ່ງໃດມື້ຄືນນີ້ນອນຝັນດີຢູ່ບໍ່? ໂດຍ. ຫຶ? ນີ້ອ້າຍນີ້ຕັດຊອຍໜຶ່ງ. ໃສ? ນີ້ຕັດຊອຍໃຫ້ ເຮົາແນ່ໄປຕັດໃຫ້. ໂອ້ ນີ້ໄມ້ແບບນີ້ພໍດີນີ້. ໂດຍ. ເຮົາຢາກຕັດ ຢ້ານບໍ່ພໍ ຈະເຮົາຢາກໄປຕັດ. ອໍ ໂດຍ. ໂດຍ ເລີຍໄປແລ້ວ. ໂດຍ ເອົາໃຫ້ອ້າຍເພິ່ນນີ້ຊ່ອຍເນາະ. ໂດຍ ໂດຍ ຮັກແພງເດ້ ໂອ້ ລາວອີ່ຕົນເຮົານີ້ ດີໆເນາະ. ໂດຍ. ຄືແບບນີ້ເບິ່ງແຍງກັນ ລາວອີ່ຕົນ ແບບເຮົາເຮັດກໍບໍ່ໄດ້ຊ້ຳ ຕັດກໍບໍ່ໄດ້ຊ້ຳ. ໂອ້ ແລ້ວເວົ້າໃຫ້ຕັດໃຫ້ ເຈົ້າບໍ່ຮູ້ຕັດເດ້ ເຈົ້າເປັນຜູ້ຊາຍ ເປັນຜູ້ຍິງເຮົາ ພໍດີແລ້ວ ອັນມັນກະ ອັນນີ້ເນາະ. ໂດຍ. ອັນຊິເວົ້າກະຍາວເຕີບຢູ່ພີ່ນ້ອງເອີຍ ເຮັດສູງໆໄວ້ແດ່ຈັກໜ້ອຍ. ເຮົາເວົ້າເຮົາກິນເຂົ້າກ່ອນ ເຮົາຕັດເອງບໍ່. ອັນນີ້ລາວໄປຕັດແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ. ອໍ ແຕ່ເຊົ້າ. ແປວ່າລາວ ເຈົ້າຫາລາວຊັ້ນບໍ່? ບໍ່ ເຮົາເວົ້າ ເຮົາຢາກໄປຕັດໄມ້ ລາວເວົ້າ ເຮົາໄປຕັດຊ່ອຍ ເຈົ້າບໍ່ຮູ້ຕັດເດ້ ເຈົ້າເປັນຜູ້ຍິງ ເຈົ້າບໍ່ຮູ້ຕັດ ເຈົ້າກັນບໍ່ໄດ້ ລາວເວົ້າ. ບັດນີ້ອັນນ່າ ລາວກໍເລີຍຕັດໃຫ້. ໂດຍ. ໃສເຮືອນລາວຢູ່ໃສ? ນີ້ ເຮືອນຂາວໆນີ້ເດ້ ຢູ່ລຸ່ມນີ້ເດ້. ໂອ້ ຫຼັງໃຫຍ່ນີ້ບໍ່? ໂດຍ. ຕັດຊ່ອຍ ກໍເປັນຄົນຮູ້ຈັກພີ່ນ້ອງກັນນີ້ບໍ່? ໂດຍ ພີ່ນ້ອງ. ໂອ້ ດີແທ້ນີ້ເນາະ. ໂດຍ ລາວອີ່ຕົນເຮົາເດ້ ເຮົາຢູ່ຜູ້ດຽວ. ແບບຕັດກໍຢ້ານເຮົາບໍ່ຮູ້ສູງສ່ຳໃດ ຍາວສ່ຳໃດ ແບບນີ້ແຫຼະ. ເອົາ ດີແລ້ວ ບັດນີ້ກໍຈັ່ງພໍໄດ້ໝ່ອງວາງເນາະ. ໂດຍ. ມັນຊ່ວງນີ້ກໍຟ້າຝົນກໍຕົກ ເລີ່ມຊິຕົກໜັກເດ້ຊ່ວງນີ້ເນາະ. ໂດຍ. ກໍຊິພໍຢູ່ດອກ ຫຼາຍໂຕເຕີບຢູ່ດອກ ລາວຕັດມາເນາະ. ໂດຍ. ເພາະວ່າຢູ່ນີ້ມັນກໍ 10 ກວ່າໂຕແລ້ວພີ່ນ້ອງ. ໃສນ້ອງເອິງໄປໃສ? ຢູ່ເຮືອນກິນເຂົ້າ. ກິນເຂົ້າຢູ່ເທິງພຸ້ນບໍ່? ໂດຍ. ອັນນີ້ເພິ່ນຊ່ອຍຊື່ໆ ບໍ່ໄດ້ຈ້າງບໍ່ໄດ້ຫຍັງເນາະ? ໂດຍ ໃຫ້ເຮົາ ຄັນເຮົາມີເງິນກໍເຮົາຢາກໃຫ້ລາວ ຢາກກິນ ມັນຢາກກິນນ້ຳເດ້. ແຕ່ວ່າກໍເຮົາກໍມີ ເຮົາກໍໃຫ້ ຕ່າງຄົນຕ່າງຊ່ອຍກັນເນາະ. ໂດຍ. ອໍ ປະມານນີ້. ດີແລ້ວ ດີແລ້ວເນາະ. ກະເປົາລາວບໍ່ນີ້ນະ? ລາວໄປໃສສະກີ້ນີ້ນະ? ໄປເອົາໃຫຍ່ນີ້ເດ້ ໄປເອົາ. ອໍ ຍັງບໍ່ທັນໄດ້ເບິດບໍ່? ໂດຍ ຍັງສອງ. ໂອ້ ໄກເຕີບບໍ່ລາວໄປເອົາເນາະ? ໄກ ລາວໄປແຕ່ເຊົ້າ ແຕ່ 5 ໂມງຕື່ນກີ້ລະໄປເລີຍ ບໍ່ໄດ້ທັນກິນເຂົ້າຊ້ຳ. ເຮົາເວົ້າກິນເຂົ້າ ກິນເຂົ້າກ່ອນ ບໍ່ ຢ້ານບໍ່ທັນເດ້. ໄກ ໄປໄກ ຢູ່ພູພຸ້ນ. ໂອ້ ສະແດງວ່າເພື່ອລາວຊິມາອີກຮອບນີ້ກໍເຫິງເຕີບແລ້ວນີ້ເນາະ. ໂດຍ ໄປຮອບໜຶ່ງອີກ. ເພາະວ່າໃຊ້ບ່າແບກເອົາເນາະ. ໂດຍ ມີລົດຄືນ້ອງກໍຄືກັນ ບໍ່ມີລົດໃຊ້ເດ້. ອັນນັ້ນຖົງຜ້າມີດລາວເອົາເກັບໄວ້ໃນກ່ອນ ຈັກໜ້ອຍເດັກນ້ອຍເອົາໄປຫຼິ້ນໄປຫຍັງ ມັນຊິເຫ່ຍຂອງລາວ. ໃຄຢູ່ມື້ຄືນນີ້ຝົນບໍ່ຕົກເນາະ. ໂດຍ. ລອດໄປຫວຸດຫວິດໄປ. ລຸ້ນຊົມເບິ່ງນຳກັນຫັ້ນແຫຼະ ຫຼັງຄາ ຄັນວ່າມີກໍສັງກະສີເກົ່າກໍໄຄຢູ່ພີ່ນ້ອງ ແຕ່ວ່າມັນບໍ່ມີ ກໍໄດ້ເອົາຜ້າບັດນັ້ນແຫຼະ. ກໍຊິ ຄັນວ່າມຸງກໍຊິແມ່ນພໍ່ລຸງນີ້ບໍ່ ລາວຊິຊ່ອຍ ທາງຜູ້ນີ້ບໍ່? ໃຜ? ຜູ້ນີ້ບໍ່ ລາວຊິເຮັດນະ? ບໍ່ແມ່ນ ອ້າຍເຂີຍ. ອໍ ລາວຕັດມາໃຫ້. ໂດຍ ຕັດໄມ້ກໍອ້າຍນີ້ແຫຼະ ຕັດໄມ້ຢູ່ນີ້. ອັນໄມ້ໃນກະຕູບເບິດນີ້ນັ້ນກໍມີແຕ່ ໂດຍ ອັນລາວນີ້ເປັນຄົນຕັດມາໃຫ້ເນາະ. ໂດຍ ໂດຍ. ບັດຄົນມາເຮັດນີ້ກໍທາງອັນອ້າຍເຂີຍເຈົ້າ. ໂດຍ. ທາງພີ່ເຂີຍກໍມາເຮັດໃຫ້. ໂດຍ. ໂອ້ ໜ້າຈະພໍຫຼືວ່າເຫຼືອແລ້ວລະອັນນີ້ ເພາະວ່າມັນໃຫຍ່ ໃຫຍ່ 6 ແມັດພຸ້ນ. ໂດຍ. ຍາວ 6 ແມັດກໍ 4 ນະພີ່ນ້ອງ ກວ້າງ 4 ແມັດ ຍາວ 6 ຈະໄດ້ຕັດແລ້ວກໍເອົາໄວ້. ໂດຍ. ນີ້ກໍ ເຮັດໝ່ອງໃໝ່ອີກໄດ້ຢູ່ດອກ. ເອົ້າ ໃສຄືວ່າໄກ່ມາເດ້ນີ້? ມາ. ໂອ້ ເນາະ ເອົ້າ ອັນນີ້ຫຼັກເດ້ນີ້ເນາະ. ເສົາມັນ ເສົາມັນ ໃຫ້ແຕ່ເຊົ້າພຸ້ນເນາະອ້າຍເນາະ. ກະ ໂທ້ ໂພດ ໄກຢູ່ບໍ່ອ້າຍໄປເອົານະ? ຢູ່ໃສຫັ້ນນະ? ໄປແຕ່ເຊົ້າ ໄດ້ຫຼັກໜຶ່ງພຸ້ນ. ໄກເຮືອນໝົດ ເຂົາເຮັດສວນເຮັດໄຮ່. ອໍ ອັນນັ້ນກ້ວຍໝົດ. ເມື່ອຍ. ໂດຍ ໂດຍ ຖືວ່າໄກເນາະ. ໄປຕັ້ງກໍ ໃຊ້ພ້າໃຊ້ຫຍັງໄດ້ໄປຕັດນີ້ເນາະ. ນົວ ເອົາສຽມກັນ. ເອົາ ລອງເບິ່ງ ມາວັດເບິ່ງ. ມານຈັກ ນັ້ນແຫຼະ ວະ ກະວັດເບິ່ງເນາະ ກວ້າງຍາວເທົ່າໃດເນາະອ້າຍເນາະ. ເປະນະ ບໍ່ເປີດລອຍ ເປະນະເປີດລອຍ ກວກນະ. ໃຄຢູ່ເນາະ ມີຄົນມາຊ່ອຍຈັບຫວາຍໄປຊີ້ກະ ໂອ້ ໃຄແລ້ວພີ່ນ້ອງ ຄືບໍ່ມີຄົນມາເບິ່ງມາແຍງເດ້ນີ້ ປ້າດ ພໍແຮງແຫຼະ. ກະ ຊິຈັ່ງໃດແຫຼະ. ເປັນຫຍັງ. ເດັກກີ ນັ້ນແຫຼະ ພໍດີແລ້ວເນາະ ບໍ່ກວ້າງບໍ່ນ້ອຍ ພໍດີພໍງາມ. ຊ່ຳກີ້ນະ. ແຫຼະ ຕະ ແຫຼະແມ່ຕະຈາ. ອະ ເຕນົວມານຳ. ອັນນ່າ ແມ່ນ້ອງເອິງ. ໂດຍ. ຮ້ານຄ້າຢູ່ນີ້ ຢູ່ໃກ້ໆນີ້ລະວະ? ຮ້ານຢູ່ນີ້ເພິ່ນປິດແລ້ວບໍ່? ຍັງ. ເອົາ ໄປຊື້ນ້ຳມາໃຫ້ລຸງເດີ ເອົາສະປອນເຊີກໍໄດ້ເດີ. ໂດຍ. ອ່ະ ເອົາສາມອັນນັ້ນ. ຂອບໃຈຫຼາຍໆນະ. ຊື້ນ້ຳມາໃຫ້ລາວນະເນາະ ເອົາວາງໄປກ່ອນກໍໄດ້ ໄປຕັງນະ. ໜຶ່ງລ້ານ ລູກກໍໄດ້ສີ່ຄົນ ຜົວກໍປະ ເນາະ ມັງບໍ່ ຂະມັງແຫຼະ ຢູ່ ໄດ້ເບິ່ງໄດ້ແຍງ ໃຜຊິເບິ່ງແຍງລາວ. ກະເບິ່ງທາງເຮົານີ້ແຫຼະ ໃສ່ເຮືອນແຮງ ລະຊັ້ນ. ລະຊັ້ນງອກນຳເປີດອະ. ເນາະ ເອົາ ດຽວລໍລາວມາກ່ອນ ຄ່ອຍເຮັດໄປ. ນີ້ເສົາເນາະ ອັນນີ້. ເຮີ້ຍ ເຮີ້ຍ ກັບແດກນະ ເຮັດເຜັດ ເຮັດເຜັດ. ໃຄຢູ່ດິນອ່ອນຢູ່ເນາະ. ດິນແຂງນັ້ນ ໂອ້ ພໍແຮງແຫຼະ. ເຮັດໄວ້ເລິກ ຢ້ານມັນລົ້ມ. ແມ່ນນັ້ນແຫຼະ. ເຮັດປະ ຝັງມັນເລິກ ໆ ຝັງເລິກໄວ້ແດ່ຈັກໜ້ອຍເນາະ. ເຮັດສອງຫຼັກເນາະ. ສອງ ເຮັດສອງຫຼັກພໍດີລະ ພໍໄດ້ຊົນໄວ້ໝ່ອງອັນວ່າ ກິນນະ. ເຮັດຢູ່ເຮັດກິນ ໝ່ອງລ້າງຖ້ວຍລ້າງບ່ວງລາວ. ເອົາ ປະມານນັ້ນແຫຼະເນາະ ຕຳຫຼາຍກະຢ້ານວ່າໃຫ້ອັດໂພດ ສູງໆແດ່ກໍໄດ້ຈັກໜ້ອຍ ເພາະວ່າເຮົາໃສ່ຜ້າວັດມຸງ ຢ້ານອັນນີ້ ບໍ່ຕັດກໍຢ່າ. ຮະ? ສະເໝີກັນ ທາງງານບໍ່ຕັດກໍຢ່າ ທາງງານ. ອໍ ເພິ່ນວ່າ ມັນຊິກາຍ ບໍ່ງາມ. ຂຸດລົງຄືວ່າເລິກໂພດຕິ? ເລິກ ຍັງເລິກ. ໃຊ້ເຈົ້າລອງຕັ້ງເບິ່ງຢູ່ຫັ້ນ ເອົາເສົາຕັ້ງເບິ່ງຢູ່ຫັ້ນ. ແຕກໝົດ ບໍ່ງາມ. ເຮີ້ຍ. ໃຫ້ມັນຕ່ຳກວ່າຕົວນັ້ນໜ້ອຍໜຶ່ງເນາະ. ເອົາ ເຮັດໂລດນະເອີຍ ໂດຍ ເອົາ ໃຫ້ມັນສະເໝີກັນ. ເຮັດເນາະ ປັນເຂົ້າໄປ. ຍັງບໍ່ທັນໄດ້ກິນເຂົ້າລະບໍ່ອ້າຍເຈົ້າ? ກິນແລ້ວ. ເຂົ້າເຊົ້າໃດ໋. ກິນແລ້ວແຕ່ເຊົ້າ. ອໍ ປາດເນາະ. ກິນແຕ່ເຊົ້າ. ລຸຍແຕ່ເຊົ້າກໍແມ່ນອອກວຽກເລີຍເນາະ. ກິນແກງໜໍ່ໄມ້. ໂອ້ ກິນແກງໜໍ່ໄມ້. ຈ້ະ. ເອົາ ນີ້ແຫຼະ. ຕັດອອກເນາະ ແລ້ວກໍ ອັນນີ້ເຮົາແບບຕັ້ງຊ່ອຍກັນນີ້ເນາະອ້າຍເນາະ. ໂອ້ ພໍດີງາມເນາະ. ເອົາ ໄດ້ແລ້ວຮະ. ໄດ້ແລ້ວຫຼັກໜຶ່ງເນາະ. ຫຼັກທີສອງ ເອົາໄວ້ໂຖຍບ່ວງ ຈັ່ງຊີ້ແຫຼະ ມັນວາງໄວ້ບັດມັນປຽກເນາະ. ປຽກໄປເລີຍເດ້ພີ່ນ້ອງ ເບິ່ງນີ້. ຊັ້ນວາງແລ້ວກໍຈັກແນວໃດ ຕຸງຕ້ວຍເນາະ ແບບ ໂອ້ ໄປຢູ່ ຍັງພໍມີເພື່ອນບ້ານມາຊົດຊ່ອຍເນາະ. ພໍມີກຳລັງໃຈລາວກັບພີ່ນ້ອງ ຖ້າບໍ່ມີນີ້ກະ ໂອ້ ບໍ່ແຮງລະ. ເປັນຜູ້ຍິງຊ່ຳຊິ ມັນກໍຕ້ອງລຳບາກຢູ່ແດ່ແຫຼະເນາະ. ເອົາ ເຂົ້າໄປ. ເນາະ ຕະປູລາວບໍ່ໄດ້ຊື້ມາບໍ່? ຕ້ອງຊື້ຕະປູມານຳເດ້. ໄດ້ໃຫ້ລາວໄປຊື້ຢູ່ຮ້ານອັນນັ້ນກໍໄດ້ ຮ້ານເຮືອນອັນພໍ່ບ້ານນະ. ຕະປູ ເອົາຕະປູຍັງອ້າຍ ເຈົ້າວ່າ ຕະປູ 10 ເນາະ. ຕະປູເຈົ້າບໍ່ໄດ້ຊື້ມາບໍ່? ເຈົ້າຊິໄດ້ໄປຍ່າງໄປຊື້ໃໝ່ເດ້ ຢູ່ເຮືອນພໍ່ວັດນະ. ເອົານ້ຳໃຫ້ລາວກ່ອນກໍໄດ້. ເອົາຍ່າງໄປອີກ ເອົາ ດຽວບໍ່ຊຽງຊິເອົາເງິນໃຫ້ດອກ. ອັນຕະປູ 10 ຊັ້ນບໍ່ອ້າຍ? ເອົາຈັກປະມານເຄິ່ງໂລກໍໄດ້ດອກເນາະ. ຕະປູ 10 ອັນໂຕຕອກໂຕເທິງພຸ້ນ ບໍ່ເອົາໃຫຍ່ກໍໄດ້ບັງ. ຕະປູ 8 ບໍ່? ເອົາຕະປູ 10 ເລີຍ ມັນສະບາຍນະ. ໂມ່ໃຫຍ່ ມັນຊິບໍ່ຫັກບໍ່ອ້າຍ? ເອົາຕະປູ 8 8 ກໍໄດ້ ຢັນໄມ້ ເອົາຕະປູ 8 ເບີຊາເນາະ. ໄມ້ມັນແຕກ ໄມ້ນ້ອຍ. ຢ່າໄມ້ນ້ອຍ ຕະປູໃຫຍ່ຕອກມັນຊິແຕກ. ອັນນ່າ ເອົາຕະປູ 8 ກໍໄດ້ ຈັກເຄິ່ງໂລ. ອ່ະ ຍ່າງໄປອີກເຈົ້າເດີ ແລະໂຄ້ງໄປພຸ້ນແຫຼະ. ໄປຫັ້ນແຫຼະເນາະ. ພີ່ນ້ອງເອີຍ ເອົາຫັ້ນແຫຼະ ກິນນ້ຳໄດ້ເດີ. ໂດຍ ໂດຍ ພີ່ນ້ອງເອີຍ ນັ້ນແຫຼະ ແລ້ວກໍຊ່ອຍວຽກເນາະ. ເອົາຊະເນາະ ມີແຕ່ວ່າດຽວຄລິບນີ້ລ່ຳລາກ່ອນເດີພີ່ນ້ອງເນາະ. ດຽວຈັ່ງມາເບິ່ງນຳກັນອີກຕໍ່ໄປເນາະພີ່ນ້ອງເນາະ. ລາພີ່ລານ້ອງໄປກ່ອນ ເອົາເງິນໃຫ້ທາງແມ່ນ້ອງເອິກເນາະ ໄປຊື້ຕະປູຊ່ອຍລາວແຫຼະພີ່ນ້ອງເອີຍເນາະ. ເຮັດແນວໃດ ເດັກຄົນນ້ອຍ ວ່າກັນໄປເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີຍາມເຊົ້າເນາະພີ່ນ້ອງເນາະ.